ແຂວງຊຽງຂວາງ ໄດ້ມີການປ້ອງກັນແຊ້ມບານບ້ວງລໍ້ເລື່ອນທີມຍິງ 5x5 ໃນຂະນະທີ່ຈຳປາສັກ ທ່ານຜູ້ຊົມ ໄດ້ຫຼຽນຄຳປະເພດທີມຊາຍໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນັ້ນເອງ. ວັນທີ 18 ທັນວາ 2025 ມື້ສຸດທ້າຍຂອງການແຂ່ງຂັນກິລາບານບ້ວງລໍ້ເລື່ອນ ໃນງານກິລາຄົນພິການແຫ່ງຊາດຄັ້ງນີ້ ທີ່ສູນການແພດຟື້ນຟູໜ້າທີ່ ມີການແຂ່ງຂັນຮອບຊິງຫຼຽນຄຳທີມຍິງ ແລະ ທີມຊາຍ 5x5 ເຊິ່ງປະເພດທີມຍິງຊິງຫຼຽນຄຳແຂວງຊຽງຂວາງແຊ້ມເກົ່າ ສູ້ກັບເຈົ້າພາບນະຄອນຫຼວງວຽງຈັນ ໄດ້ຢ່າງມ່ວນມັນ, ຄະແນນໄລ່ຈີ້ກັນຕະຫຼອດໄລຍະການແຂ່ງຂັນທັງສີ່ຄວາເຕີ. ສຸດທ້າຍເປັນແຂວງຊຽງຂວາງເອົາຊະນະໄປໄດ້ 27 ຕໍ່ 19 ຄະແນນ, ປ້ອງກັນແຊ້ມໄດ້ສຳເລັດ. ຂະນະທີ່ທີມຊາຍຄູ່ຊິງຫຼຽນຄຳແຂວງຈຳປາສັກເອົາຊະນະນະຄອນຫຼວງເຈົ້າພາບ 52 ຕໍ່ 30 ຄະແນນ. ສ່ວນປະເພດ 3x3 ທີ່ຊິງຫຼຽນຄຳກ່ອນໜ້ານີ້, ທີມຍິງຫຼຽນຄຳເປັນຂອງນະຄອນຫຼວງ, ຫຼຽນເງິນແມ່ນຊຽງຂວາງ. ສ່ວນທີມຊາຍຫຼຽນຄຳຂອງນະຄອນຫຼວງ, ຫຼຽນເງິນແມ່ນແຂວງຈຳປາສັກ ແລະ ຫຼຽນທອງແມ່ນແຂວງຊຽງຂວາງ. ກິລາບານບ້ວງລໍ້ເລື່ອນໃນງານກິລາຄົນພິການແຫ່ງຊາດຄັ້ງນີ້ ຖືກບັນຈຸເຂົ້າການແຂ່ງຂັນຄັ້ງທີ 4 ຕິດຕໍ່ກັນ, ສອງຄັ້ງທຳອິດທີ່ຫຼວງພະບາງ ແລະ ອຸດົມໄຊ ເປັນກິລາສາທິດ, ແຕ່ມາຊິງຫຼຽນໃນຄັ້ງທີ 3 ທີ່ແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນ. ໃນເທື່ອນີ້ມີສາມພາກສ່ວນເຂົ້າຮ່ວມ ຄື ນະຄອນຫຼວງວຽງຈັນເຈົ້າພາບ, ຈຳປາສັກ ແລະ ແຂວງຊຽງຂວາງ ແຂ່ງຂັນສີ່ລາຍການ, ທີມຍິງ, ທີມຊາຍ 3x3 ແລະ ທີມຍິງ, ທີມຊາຍ 5x5. ມີນັກກິລາເຂົ້າຮ່ວມແຂ່ງຂັນ 27 ຄົນ, ຍິງ 10 ຄົນ. ສະເພາະທີມຍິງ, ການແຂ່ງຂັນຄັ້ງນີ້ເປັນການທົດສອບທີ່ດີ ເພື່ອກຽມຄວາມພ້ອມເຂົ້າໃນການຮ່ວມກິລາຄົນພິການອາຊຽນ ຫຼື ອາຊຽນພາຣາເກມ ຄັ້ງທີ 13 ທີ່ໂຄລາດ ປະເທດໄທ ລະຫວ່າງວັນທີ 20 ຫາ 26 ມັງກອນ 2025. ໃຫ້ກຽດເຂົ້າຮ່ວມຮັບຊົມ ແລະ ມອບຫຼຽນລາງວັນກິລາດັ່ງກ່າວ ມີປະລິນຍາເອກ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງທັບ ກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານ ທອງຈັນ ດວງມະລາໄລ ປະທານສະຫະພັນບານບ້ວງເລື່ອນຄົນພິການແຫ່ງຊາດ, ມີບັນດາຄະນະນຳຈາກບັນດາແຂວງ, ຄູຝຶກ, ນັກກິລາ ແລະ ກອງເຊຍເຂົ້າຮ່ວມ.